ບັນດາທ່ານຮູ້ບໍ່ວ່ານັກກວດສອບແມ່ນໃຜ? ມີສິດ ແລະ ໜ້າທີ່ຄືແນວໃດ? ໃນວິດີໂອນີ້ມີຄຳຕອບ. ສະບາຍດີ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ນຳສະເໜີໂດຍຂ້າພະເຈົ້າ ລັດຕິທາ ວົງໄຊ. ເຊິ່ງໃນ EP ນີ້ກໍເດີນທາງມາເຖິງ EP ທີ 47 ກັນແລ້ວ. ແນ່ນອນວ່າມາພົບກັນແບບນີ້ບໍ່ພາດທີ່ຈະເອົາສາລະດີໆມາໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ບັນດາທ່ານອາດຈະເຄີຍໄດ້ຍິນກ່ຽວກັບນັກກວດສອບ, ໝາຍເຖິງບຸກຄົນທີ່ໄດ້ຮັບການຢັ້ງຢືນເປັນນັກບັນຊີ, ເປັນນັກຊ່ຽວຊານບັນຊີ ຈາກກະຊວງການເງິນ ທີ່ເປັນພະນັກງານຂອງບໍລິສັດກວດສອບ ທີ່ໄດ້ຮັບການຮັບຮອງຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ສາມາດເຄື່ອນໄຫວໃຫ້ການບໍລິການທາງດ້ານການບັນຊີ ແລະ ການກວດສອບໃນຂົງເຂດວຽກງານຫຼັກຊັບ. ເຊິ່ງນັກກວດສອບມີສິດ ແລະ ໜ້າທີ່ຄື ໜຶ່ງ ໃຫ້ບໍລິການກວດສອບແກ່ກຸ່ມເປົ້າໝາຍກ່ຽວກັບວຽກງານຫຼັກຊັບໃຫ້ຖືກຕ້ອງຕາມກົດໝາຍ, ລະບຽບການ ແລະ ກົດຈັນຍາບັນ. ສອງ ເຂົ້າຮ່ວມຝຶກອົບຮົມ ແລະ ສອບເສັງພາກກົດໝາຍ ແລະ ລະບຽບການກ່ຽວຂ້ອງໃນຂົງເຂດວຽກງານຫຼັກຊັບ ຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບວາງອອກໃນແຕ່ລະໄລຍະ. ສາມ ໃຫ້ຄວາມຮ່ວມມືກັບສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມການກຳນົດຂອງກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ເຊິ່ງນັກກວດສອບທີ່ຈະໄດ້ຮັບການຮັບຮອງໄດ້ນັ້ນ ຈະຕ້ອງມີເງື່ອນໄຂຄື ໜຶ່ງ ເປັນສະມາຊິກຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ. ສອງ ມີປະສົບການທາງດ້ານການກວດສອບຢ່າງໜ້ອຍ 3 ປີຂຶ້ນໄປ. ສາມ ບໍ່ເຄີຍລະເມີດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກ່ຽວກັບການກວດສອບ ແລະ ກົດຈັນຍາບັນທາງດ້ານການບັນຊີ ແລະ ການກວດສອບ. ສີ່ ບໍ່ເຄີຍຖືກດຳເນີນຄະດີ ຫຼື ຖືກສານຕັດສິນລົງໂທດທາງອາຍາ. ຫ້າ ບໍ່ແມ່ນລັດຖະກອນ, ທະຫານ, ຕຳຫຼວດ, ພະນັກງານວິສາຫະກິດ, ພະນັກງານລັດວິສາຫະກິດ, ພະນັກງານຕາມສັນຍາທີ່ກ່ຽວຂ້ອງກັບພາກລັດ, ດຳເນີນທຸລະກິດດ້ານການບັນຊີ ແລະ ການກວດສອບໃນຂົງເຂດວຽກງານຫຼັກຊັບ. ຫົກ ຕ້ອງເປັນພະນັກງານວິຊາການທີ່ເຮັດວຽກປະຈຳຢູ່ບໍລິສັດກວດສອບ ຫຼື ມີປະສົບການທາງດ້ານການບັນຊີ ແລະ ການກວດສອບຕົວຈິງຢ່າງໜ້ອຍ 3 ປີຂຶ້ນໄປ. ເຈັດ ມີຄວາມຮູ້ຄວາມສາມາດກ່ຽວກັບການນຳໃຊ້ມາດຕະຖານທາງດ້ານການບັນຊີ ແລະ ການກວດສອບ ແລະ ມາດຕະຖານສາກົນທາງດ້ານການລາຍງານການເງິນ. ແປດ ມີໃບຢັ້ງຢືນເປັນນັກຊ່ຽວຊານບັນຊີ ຫຼື ມີໃບອະນຸຍາດເປັນພະນັກງານກວດສອບຕາມກົດໝາຍ ທີ່ບໍ່ທັນໝົດອາຍຸ ຫຼື ຢູ່ໃນໄລຍະການໂຈະ ຫຼື ການຖອນໃບອະນຸຍາດດັ່ງກ່າວ ແລະ ເງື່ອນໄຂອື່ນໆຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ທັງໝົດນີ້ກໍແມ່ນສາລະຕະຫຼາດທຶນກ່ຽວກັບນັກກວດສອບ. ຫາກວ່າບັນດາທ່ານມີຄວາມສົນໃຈ ຫຼື ຕ້ອງການສຶກສາຂໍ້ມູນເພີ່ມຕື່ມ, ສາມາດເຂົ້າໄປສຶກສາເພີ່ມໄດ້ທີ່ເວັບໄຊຂອງສຳນັກງານ ຄຄສ ຫຼື ສອບຖາມມາໄດ້ທີ່ເພຈສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ມາຮອດຕອນນີ້ ຂ້າພະເຈົ້າ ລັດຕິທາ ວົງໄຊ ພ້ອມດ້ວຍທີມງານ ຕ້ອງຂໍລາໄປກ່ອນ ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ ສະບາຍດີ.